ອົາ ພີ່ນ້ອງເອີຍເນາະ ຖືວ່າຈ່າຍເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ຕອນນີ້ກະຊື້ຕູ້ແຊ່ໄອຕິມເມືອກ່ອນ ພີ່ນ້ອງເອີຍເນາະ, ຊື້ແຊ່ນ້ຳແຂງເມືອກ່ອນເນາະ. ພໍດີ 11,600 ເປັນເງິນກີບ 7,420,000 ກີບ ພີ່ນ້ອງເອີຍເນາະ. ເພິ່ນໄດ້ເດດ 640,000 ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ໂດຍ ພີ່ນ້ອງເອີຍ ພຸ້ນນະເນາະ ຫຼືວ່າເຮັດຂ້າງໜຶ່ງກ່ອນເນາະ. ເຮັດຊອຍນີ້ມາກ່ອນ. ທາງກາງດີ ເຮັດແບບນີ້ ທາງເຮັດຕິດມາເລີຍ ມັນທາງກາງຢູ່ບາງເດ້. ທາງເຮັດແບບນີ້ ມັນໄດ້ຈາກ 15 ເລີຍ. ມັນກໍໄດ້ເຕັມເລີຍເນາະ. ມັນໄດ້ເຕັມ ມັນໄດ້ມາເລີຍ. ກໍຖືວ່າໜາຢູ່ເນາະ ພໍສົມຄວນຢູ່ເລີຍ ພີ່ນ້ອງເອີຍ. 15 ເດ້ ໄດ້ແບບຕາມແບບນີ້ເລີຍເນາະ. ໂດຍ ເພິ່ນແລ້ວ ພີ່ນ້ອງເອີຍ ດຽວແຈ້ງທາງອັນຮອງນາຍບ້ານເພິ່ນໄວ້ເລີຍຫັ້ນແຫຼະ. ມື້ອື່ນກໍວ່ານັ້ນກໍຊິເອົາປູນມາສົມທົບຊ່ອຍເພິ່ນນຳ ພີ່ນ້ອງເອີຍເນາະ. ເຮັດທາງສາມັກຄີກັນມື້ນີ້ເນາະ ໜ່ວຍໜຶ່ງ ໜ່ວຍສອງ ໜ່ວຍສາມ ພີ່ນ້ອງເອີຍເນາະ. ຕໍ່ໄປກໍແມ່ນໜ່ວຍສີ່ ໜ່ວຍຫ້າ ໜ່ວຍຫົກ ເປັນໜ່ວຍທາງບໍ່ແສນເອງ ພີ່ນ້ອງເອີຍ. ໜ່ວຍຕໍ່ໄປເນາະ ເພິ່ນຕິດຮຽບຮ້ອຍໄປແລ້ວເນາະ ພີ່ນ້ອງເນາະ, ຕິດປະຕູ ເຫຼັກກໍຮຽບຮ້ອຍໄປແລ້ວເນາະ. ອັນນີ້ກໍທາງບໍ່ແສນຍັງຊິເອົາອັນໄມ້ໂຊລາປິດໄວ້ຢູ່ເດີ ພີ່ນ້ອງເດີ ໂຕນີ້ເນາະ, ເພາະວ່າມັນຍັງເປັນຮູຢູ່ ພີ່ນ້ອງເອີຍ ປິດໄວ້ເນາະ. ຖືວ່າສຳເລັດຮຽບຮ້ອຍໄປແລ້ວ ຕິດປະຕູກະເນາະ. ເອົາ ຊ່ອຍ ພີ່ນ້ອງເອີຍ. ໄດ້ບໍ່ ໄດ້ບໍ່? ມື້ດຽວເລີຍເນາະ ຮຶກອີ່ຫຼໍ. ກ່ອນອື່ນກະ ຕູ້ເຢັນໜ່ວຍນີ້ເນາະ ໄດ້ມາແບບໃດ ພີ່ນ້ອງເອີຍເນາະ, ກະແຈ້ງພີ່ແຈ້ງນ້ອງກ່ອນ. ກະທາງແມ່ເລັກຄືເກົ່າ ພີ່ນ້ອງເອີຍເນາະ ທີ່ວ່າສະໜັບສະໜູນຊື້ຕູ້ແຊ່ນ້ຳແຂງ ຫຼືວ່າຕູ້ແຊ່ໄອສະຄຣີມເນາະ. ຊື້ມາໃນລາຄາເປັນເງິນບາດເນາະ ເປັນເງິນບາດນີ້ 11,600 ບາດເນາະ. ແຊ່ນ້ຳດື່ມບັດນີ້ ຕູ້ແຊ່ກະແລັມ ເນາະ. ຍັງຕູ້ແຊ່ເຄື່ອງດື່ມບັດນີ້ ພີ່ນ້ອງເນາະ. ໂຕນີ້ໄດ້ມາແລ້ວເນາະ ເພາະວ່າ ຖ້າເຮົາຊິຊື້ແບບວ່າສອງອັນ ມັນກໍໃສ່ບໍ່ ມາບໍ່ໄດ້ນະເນາະ. ແມ່ນ ເພື່ອກ່ອງເພື່ອໂຟມໂລດ ເຕັມລົດອາຍະເລີຍເນາະ. ແທນ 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 ໂອ້ ເດັກນ້ອຍ ໄຟບໍ່ຊັອດເນາະ ໂຕນີ້ເນາະ. ໄຟບໍ່ຊັອດ ບໍ່ໄດ້ລອງເລີຍ. ແຕ່ມັນກໍມີລົມຢູ່ເດ້ນະ ກໍຄືວ່າເຮົາລອງນີ້ຊັອດແນ່ນອນອັນນີ້. ແມ່ນ. ບໍ່ ໂອ້ ໜ້າຜິດແລ້ວຂ້ອຍວ່າ. ມັນຕ້ອງທາງນີ້ເນາະ ໂຄກພີ່ນ້ອງ. ວ້າ ງາມອີ່ຫຼີ ອັນນັ້ນມາເຫັນມາແລງນີ້ ໂອ້ຍ ດີໃຈບໍ່ແມ່ນງ່າຍເດ້ນີ້ນະ. ໂອ້ ເພາະວ່າເພິ່ນມັກສີແດງຢູ່ແລ້ວເດ້. ສີແດງແຮງງາມເລີຍພີ່ນ້ອງເນາະ ໃໝ່ແກະກ່ອງເລີຍ. ເອົາ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ກະຢູ່ຮ້ານຂາຍເຄື່ອງໃຊ້ໄຟຟ້າທົ່ວໄປ ພີ່ນ້ອງເອີຍເນາະ. ຕູ້ເຢັນ ໂທລະທັດ ພັດລົມ ຖືວ່າຄົບວົງຈອນເລີຍເດີ ພີ່ນ້ອງເດີເນາະ ເຄື່ອງໃຊ້ໄຟຟ້າ ພີ່ນ້ອງເອີຍເນາະ. ເອົາ ມື້ນີ້ພີ່ນ້ອງເອີຍ ເດີນທາງເຂົ້າມາເບິ່ງຕູ້ແຊ່ກະແລັມ ພີ່ນ້ອງເອີຍເນາະ. ແວະເຂົ້າມາເບິ່ງກ່ອນພີ່ນ້ອງເອີຍ ແຕ່ວ່າມີສຽງເພງແດ່ໜ້ອຍໜຶ່ງເດີພີ່ນ້ອງເດີເນາະ. ສະບາຍດີທາງແມ່ອານົນເນາະ. ເອົາຕົວໃດເດ້ ເອົາຕົວໃດເດ້ມື້ນີ້ເນາະ? ຮະ ໂອ້ ຕົວນີ້ມີຝາປິດນຳເນາະ. ແຕ່ວ່າອັນນີ້ ອັນນີ້ບໍ່ມີໝ່ອງໃສ່ກະແລັມ ບໍ່? ມັນແບບວ່າໂລ່ງກວ້າງເລີຍ ໂລ່ງ ໃສ່ນ້ຳແຂງເດ້ຕົວນີ້ ໃສ່ນ້ຳແຂງອັນນີ້ນະ. ເປັນນ້ຳແຂງ ນ້ຳແຂງໂດຍສະເພາະເລີຍ. ໄດ້ເລີຍມື້ນີ້ ມາເອົາເລີຍບໍ່ ຄືມາເບິ່ງ? ເອົາ ມາເບິ່ງ ມາເບິ່ງລູກຫຼາຍຄົນບໍ່ຮ້າຍເນາະ. ມາເບິ່ງ ສະບາຍດີອ້າຍ. ມື້ນີ້ ມື້ນີ້ຄັບ ວ່າຊິມາເອົາໜ່ວຍໜຶ່ງໄວ້ກ່ອນຫັ້ນນະ ເພາະວ່າມັນຄືຊິແກ້ໄດ້ໝົດລົດອັນໜຶ່ງແຫຼະ. ໄດ້ ເອົາຕົວໜຶ່ງກ່ອນກໍໄດ້. ຕົວນີ້ບໍ່ເອົາຕົວນັ້ນ. ແຕ່ວ່າລົດໃຫ້ຄືເກົ່າຢູ່ວ່າ ເອົາເທື່ອລະອັນກະ. ເພາະວ່ານີ້ເຂົາມາຖາມເບິ່ງແລ້ວຫັ້ນນະ. ອັນນັ້ນ ລຸ້ນນີ້ນະ ດຽວຊິຂໍຖາມໜ້ອຍໜຶ່ງ ລຸ້ນນະ. ລຸ້ນໃດ? ດຽວໄປຖາມເບິ່ງກ່ອນ ດຽວເຮົາຈະມາເບິ່ງຕົວນີ້ ນີ້ນະ ລຸ້ນສອງປະຕູນະ. ເອົ້າ ມາມື້ນີ້ຄືບໍ່ເຫັນ ຂາຍໄວແຕ່ບາດນີ້ ໂອ້ ບໍ່ທັນ. ຕົວນີ້ບໍ່ໄດ້ບໍ່? ຕົວນີ້ມີແຕ່ໂມງ 3 ປາຍ ໂມງ 3 ແມ່ນບໍ່? ບໍ່ ອັນນັ້ນມີຕົວໜຶ່ງດຽວບໍ່ນະ? ຕົວນີ້ກໍດີ ເອົາຕົວນີ້ໄປຫາ ໂມງ 9 ປາຍ. ເມື່ອວານນີ້ບໍ່ແສນມາເຫັນຢູ່ໄດ໋ພີ່ນ້ອງເອີຍເນາະ ມາອີກມື້ນີ້ບໍ່ເຫັນນະ. ໂອ້ ພີ່ນ້ອງເອີຍເນາະ ມາອີກມື້ນີ້ໂລດ ຕູ້ໂຕທີ່ວ່າຢູ່ຄຽງກັນກັບໂຕນີ້ນະ ແມ່ນເພິ່ນຊື້ໄປແລ້ວພີ່ນ້ອງເອີຍເນາະ. ເພາະວ່າຕອນແລກນະເລັງໂຕນີ້ໄວ້ສອງປະຕູນະ. ໂຕນີ້ມັນຊິໃຫຍ່ກວ່າ ແລ້ວກໍແພງກວ່າ. ບາດນີ້ບັດບໍ່ເຫັນ ໂຕນີ້ນະມັນຊິ 19 ເນາະ ໂຕນີ້ເນາະ. ປັບສີໄດ້ສາມສີ ປັບໄຟໄດ້ສາມສີ. ໂອ້ ໄຟໄດ້ສາມສີ. ໂຕນີ້ເດ້ ໂຕນີ້ນະ ສົມມຸດວ່າລົດໄດ້ເທົ່າໃດໂຕນີ້ນະ? 18 ເນາະ. ອໍ ປໍ ງາມ. ທາງໃນກໍດູຫຼາຍດີພີ່ນ້ອງເນາະ. ໂອ້ ໃຫຍ່ກວ່າໂຕນັ້ນເນາະ. ແຕ່ວ່າໂຕນີ້ມັນໃຫຍ່ ໃຫຍ່ກວ່າອີ່ຫຼີ. ອໍ ຈັກຊັ້ນນີ້? ໜຶ່ງ ນີ້ກໍໄດ້ ໂອ້ ນີ້ກໍໄດ້ບໍ່ໂຕນີ້? 10 ບໍ່ ໂຕນີ້ບໍ່ໄດ້. ຮະ? ບໍ່ໄດ້ບໍ່? ເອີ ນີ້ບໍ່ໄດ້ເລີຍເນາະ. ເປັນອັນໝໍ້ມັນເດ້. ໜຶ່ງ ສອງ ສາມ ສີ່ ຫ້າ ຫ້າຊັ້ນພີ່ນ້ອງເອີຍເນາະ. ແຕ່ວ່າໂຕນີ້ນະມັນຈະແພງກວ່າໂຕນັ້ນ. ແຕ່ວ່າໂຕນີ້ນະ 18,000 ໃຫ້ມີສາມສີບໍ່? ເປີດອັນນັ້ນສີສົດໃສເດ້. ເອົາ ພີ່ນ້ອງເອີຍເນາະ ຍັງເຫຼືອແຕ່ໜ່ວຍນີ້ ໜ່ວຍນີ້ນະ ເພິ່ນເອີ້ນ 19,000 ເນາະ ເພິ່ນລົດໃຫ້ 18,000 ໄດ້ຢູ່ພີ່ນ້ອງເອີຍເນາະ. ເພິ່ນລົດໃຫ້ 18,000 ໄດ້ໂຕນີ້ເນາະ ເພາະວ່າໜ່ວຍໂຕນີ້ນະເພິ່ນເອົາໄປແລ້ວພີ່ນ້ອງເອີຍ ໜ່ວຍໂຕນີ້ເນາະ ໜ່ວຍໂຕ 18,000 ເພິ່ນລົດໃຫ້ 17,000 ນະ ເພິ່ນເອົາໄປແລ້ວເນາະ. ຕອນແລກນະພາກັນເບິ່ງໄວ້ນະ ສອງປະຕູກັບໂຕນີ້ເນາະ ພາກັນເບິ່ງໄວ້ນະ ເບິ່ງໄວ້. ໂດຍ ໂຕນີ້ກໍງາມຢູ່ ໂຕນີ້ກໍ ໂຕນີ້ 11,000 ໂຕນີ້ນະ. ໂຕນີ້ກໍຫຼາຍຊັ້ນຢູ່ ໂຕນີ້ກໍກວ້າງຢູ່ເດ້ ໂຕນີ້ກໍກວ້າງໃຫຍ່ຢູ່. ໃນຍີ່ຫໍ້ນີ້ຄົນໃຊ້ຫຼາຍຢູ່ນີ້ ຍີ່ຫໍ້ນີ້. ແມ່ນໆ. ມັນມາຍີ່ຫໍ້ດຽວກັນໄດ ໋. ບໍ່? ແມ່ນ. ບໍ່ ເອີ ມັນເປັນຍີ່ຫໍ້ດຽວກັນກັບໂຕນີ້ເນາະ. ກັນເລືອກໄດ້ແລ້ວບໍ່ບາດນີ້ເນາະ? ສີແດງ ເອົາ ຢາກໄດ້ສີແດງ. ເພິ່ນມັກສີແດງບໍ່? ມື້ນີ້ມາຊື້ຕູ້ເຢັນພີ່ນ້ອງເນາະ ກັບເພິ່ງໄຂ. ມັນຈະມີສອງຂະໜາດເນາະ ໂຕນີ້ຊິກວ້າງກວ່າໂຕນີ້ເນາະ. ໂດຍ ອັນນີ້ເຮົາເອົາໂຕນີ້ນີ້ ເຮົາຊິໄດ້ໃສ່ນ້ຳແຂງນຳເລີຍ. ມັນຫຼາຍຊ່ອງເດ້. ພື້ນມັນເຮົາກໍໃສ່ໄດ້ບໍ່? ພື້ນລຸ່ມບໍ່? ໃສ່ໄດ້ ໃສ່ໄດ້. ເອົາລຸ້ນນີ້ ລຸ້ນນີ້ເພິ່ນລົດໃຫ້ເທົ່າໃດກໍເມື່ອວານນີ້? 11,000 ເນາະ. 38,000. ປາຍມັນເດ້ຈ້ະ ປາຍມັນເພິ່ນກໍບໍ່ລົດ ປາຍມັນເນາະ ເພິ່ນລົດໃຫ້ 1,000 ກໍເດ້ 600 ເດ້. ເອົາສີ ເອົາໂຕນີ້ແຫຼະ. ເອີ ໜ່ວຍລະພັນຊີ້ນະ. ໂດຍ ເອົາ ພີ່ນ້ອງເອີຍເນາະ ຖືວ່າຈ່າຍເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ຕອນນີ້ກະຊື້ຕູ້ແຊ່ໄອຕິມເມືອກ່ອນ ພີ່ນ້ອງເອີຍເນາະ ຊື້ແຊ່ນ້ຳແຂງເມືອກ່ອນເນາະ. ພໍດີ 11,600 ເປັນເງິນກີບ 7,420,000 ກີບ ພີ່ນ້ອງເອີຍເນາະ. ເພິ່ນໄດ້ເດດ 640,000 ພີ່ນ້ອງເອີຍ. ນີ້ແຫຼະເນາະ ຖ້າວ່າເຮົາເອົາເງິນກີບມາຈ່າຍນະ ຊິໄດ້ຈ່າຍຫຼາຍເນາະ. ຖ້າວ່າເຮົາຈ່າຍເປັນເງິນບາດນະ ຊິໄດ້ຈ່າຍສ່ຳນີ້ເນາະ. ເພິ່ນໄດ້ເຣດສູງເດ້. ເອົາເງິນກີບໄປຊື້ເງິນບາດ ເພິ່ນກໍໄດ້ສູງຄືເກົ່າ. ອັນນີ້ເພິ່ນໄລ່ຕາມແບບວ່າເຮົາເອົາເງິນກີບຊື້ ມັນຕ້ອງບາລານກັນກັບເງິນບາດຊີ້ນະ. ຄັນຄືວ່າເຮົາເອົາເງິນບາດມາຈ່າຍແລ້ວກະລາຄາ 11,000 ຕາມລາຄານີ້ເລີຍ. ຖ້າວ່າເຮົາເອົາເງິນກີບນີ້ ເຮົາຊິໄດ້ຈ່າຍຫຼາຍເພີ່ມຂຶ້ນອີກຊີ້ນະ ມັນໄລ່ຕາມເຣດເດ້. ຄັນຄືວ່າຫົກປາຍຄືແຕ່ກີ້ ແຮງຊິໜ້ອຍແຮງຫຼາຍໄດ໋ເຈົ້າ. ໂດຍ ເພາະວ່າເພິ່ນເອົາມາແຕ່ຝັ່ງພຸ້ນເດ້ ຂາຍຕາມສະກຸນເງິນ. ຍີ່ຫໍ້ນີ້ ນີ້ເດ້ພີ່ນ້ອງເອີຍເນາະ ເປັນຕູ້ ຈັກມັນຊື່ຈັ່ງໃດແຫຼະ ບໍ່ແຊນກໍບໍ່ຮູ້ຊື່ເນາະ ຮູ້ແຕ່ວ່າຕູ້ໄອຕິມສີແດງເນາະ. ໃຊ້ໃຫ້ເພິ່ນມາລອງເບິ່ງກ່ອນເປັນຫຍັງເນາະ ລອງສຽບລອງຫຍັງເບິ່ງກ່ອນເນາະ. ແຕ່ວ່າຄືຊິຜິດຫວັງເລີຍແຫຼະມາມື້ນີ້. ຮະ ຜິດຫວັງອັນໂຕເຂົາເຈົ້າເອົາໄປກ່ອນນັ້ນແຫຼ້ວ. ບໍ່ໄດ້ ບໍ່ໄດ້ໂຕນັ້ນບໍ່? ເພິ່ນວ່າ ເພິ່ນບອກໄວ້ທີ່ນີ້ແຫຼະ ຫຼັງປີໃໝ່. ແມ່ນ ຫຼັງປີໃໝ່ ຫຼັງປີໃໝ່ເພິ່ນຈະມາໃໝ່ວ່າຊັ້ນນະ. ເອົາມາໃໝ່ ຄົນເອົາໄປແລ້ວພີ່ນ້ອງເອີຍເນາະ ມື້ວານນີ້ ອາດຈະໄດ້ແຕ່ໜ່ວຍນີ້. ຄັນຄືວ່າຍັງບໍ່ທັນໄດ້ມີໃຜເອົາໄປ ກໍເຮົາກໍຊິເອົາເມືອໄດ້ແຕ່ໜ່ວຍໜຶ່ງມື້ນີ້ນະ. ໃຫຍ່ເຕີບເນາະ ບັດເພິ່ນເອົາໃສ່ກັນແຕກກັນຫຍັງເນາະ. ແມ່ນໆ ບໍ່ໄດ້ເລີຍພີ່ນ້ອງເອີຍ. ສົມມຸດວ່າເຮົາໃຫ້ອັນລອງໄຟໃຫ້ໄດ້ບໍ່? ຮະ ບໍ່ຢາກແກະບໍ່? ຖືວ່າ ແຕ່ວ່າມັນກະມີບັນຫາເນາະ ແຕ່ວ່າມັນເປັນຈັ່ງໃດກະເອົາມາ. ໂອເຄ ໂອເຄ. ແຕ່ວ່າເມື່ອຖ້າສຽບໄຟບໍ່ເຂົ້າປະມານ 3 ມື້. ຖ້າ ອໍ ຖ້າວ່າເອົາເມືອແລ້ວສຽບໄຟມັນບໍ່ເຢັນບໍ່ຫຍັງແລ້ວ ຖືວ່າຈັ່ງເອົາມາເນາະ. ອໍ ໂອເຄ ໂອເຄ ແຕ່ວ່າຕາມແບບມັນເລີຍເນາະ. ຄັນບໍ່ຖືກເຮົາປ່ຽນແລ້ວ ຄັນບໍ່ຍາກ. ໄປ ມີແຕ່ວ່າຄັນເຮົາເອົາເມືອສຽບໄຟແລ້ວມັນບໍ່ເຢັນ ມັນບໍ່ຫຍັງແລ້ວ ມັນໄຟບໍ່ເຂົ້າແລ້ວ ມັນເອົາມາຮ້ານເພິ່ນຄືເກົ່າເນາະ. ຖືບິນນີ້ມານຳພ້ອມເນາະ. ໄປເອົາຂຶ້ນລົດຂ້ອຍ ຫຼືວ່າຖອຍລົດມາພີ້ບໍ່? ໂອ້ ພາລົດນີ້ອີກເນາະ. ໂອເຄ ໂອເຄ ໄປ ດຽວບໍ່ແຊນໄປຖອຍລົດມາກ່ອນພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ໂດຍ ພໍດີເຕັມລົດ ພໍດີເຕັມລົດ. ເອີຍ ແກ້ສອງອັນບໍ່ໄດ້ດອກເນາະ. ພໍດີຍາກເດ້ ຄັນວ່າເອົາໃສ່ສອງໜ່ວຍກັນເນາະ. ແມ່ນ ພໍດີໃສ່ບໍ່ໄດ້ນະ ໃສ່ມັນກໍຊິພໍດີ ມັນຊິມາຄາຕົວນີ້ອີກນີ້. ຖ້າວ່າຕົວນີ້ວ່າມັນພຽງ ມັນກໍໃສ່ໄດ້ຢູ່ສອງອັນເນາະ. ໄດ້ເທື່ອລະໜ່ວຍ ໄດ້ເທື່ອລະໜ່ວຍ ກໍໄດ້ແກ່ເມືອກ່ອນພີ່ນ້ອງເອີຍເນາະນີ້. ເນາະ ໄປຊະບັດນີ້ພີ່ນ້ອງເອີຍເນາະ ມີແຕ່ວ່າພໍໆກັນຢູ່ເຮືອນພຸ້ນແຫຼະບັດນີ້ເນາະ. ເອົາຕູ້ເມືອຊະກ່ອນບັດນີ້ພີ່ນ້ອງເອີຍ ເປັນຕູ້ແຊ່ນ້ຳແຂງ ຕູ້ແຊ່ໄອສະກຣີມເນາະ ມັນຈະເຢັນພີ່ນ້ອງເອີຍເນາະ. ໄປບັດນີ້ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ມາຮອດໜ້າເຮືອນໜ້າຊານກໍເພິ່ນພາກັນເຮັດທາງອີກເດີມື້ນີ້ພີ່ນ້ອງເອີຍເນາະ. ສືບຕໍ່ເຮັດທາງຕໍ່ອີກພີ່ນ້ອງເອີຍ. ໂທ້ເນາະ ໂອ້ ນີ້ກໍຈະເປັນໜ້າບ້ານເຮືອນຊານບ່າວແຊນພີ່ນ້ອງເອີຍ. ໄປ ດຽວເຮົາເອົາລົດເຂົ້າໄປໃນ ແລ້ວກໍຊິເອົາຕູ້ແຊ່ໄອສະກຣີມ ຫຼືວ່າໄອຕິມລົງກ່ອນພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ພໍດີວ່າຕອນນີ້ທາງບ່າວແຊນກໍມາຮອດເຮືອນແລ້ວພີ່ນ້ອງເອີຍເນາະ. ບັດເຊີນທ່ານແສນພ້ອມຄອບຄົວ. ໂອ້ ເນາະ ສະບາຍດີເດີ. ໄດ້ບັດເຊີນ ເຊີນໂລດເນາະ. ເຊີນໄປໃສຕູ້? ລົງໄປນີ້ແຫຼະ ລົງໄປຫວ່າງຜູກແຂນໃນບ້ານເພິ່ນ. ບ້ານເດ້ ຜູກແຂນໃນບ້ານ. ໂດຍ ວັນທີ 3. ແລະເລື່ອງທາງນີ້ ມື້ອື່ນນີ້ຍັງຕໍ່ຢູ່ບໍ່? ຍັງເຮັດຕໍ່ຢູ່ບໍ່ທາງນີ້? ເພາະວ່າມື້ອື່ນນີ້ ບາງທີ ຜູກນີ້ບໍ່? ຍັງມີບັນຫາ ມື້ອື່ນນີ້ສົ່ງສະການເດ້ ເຫັນວ່າ ສົ່ງສະການ. ໂອ້ ຟັງເບິ່ງກ່ອນ ຟັງເບິ່ງຕົວເລກກໍໄດ້ຄຳຕອບດອກ. ມີຄົນເສຍ ຖ້າແຕ່ເກົ່າ ຄົນຕາຍແລ້ວ ຄົນຕາຍແລ້ວມັນ ເພິ່ນສົ່ງສະການ ເພິ່ນໂຈະ ແຕ່ເກົ່າ. ເພິ່ນວ່າຕາມມັນ ອີຫຍັງ ຄົນເສຍແລ້ວເພິ່ນວ່າ ຮື້ສະຫຼາມຊ່ອຍກັນ ສະຫຼາມຊ່ອຍກັນ ສະຫຼາມຂັບບ້ານ. ສົ່ງສະການເພິ່ນເລີຍ ເພິ່ນ ກໍເລີຍ ໂຈະ ແຕ່ເກົ່າເນາະ ເພິ່ນໂຈະ. ແລ້ວກໍບັດມື້ວັນທີ 13 ບັດຜູກແຂນຜູ້ບ້ານ ຜູ້ບ້ານ. ແຕ່ວ່າ ຈັກວ່າຊິມື້ ແຕ່ມື້ນີ້ບໍ່ຈັກໄດ້ຊະເນາະ ແຕ່ວ່າຫຼັງປີໃໝ່ເພິ່ນບໍ່ຈັກບັດນີ້ເນາະ ເອົາວ່າໄດ້ເຮັດຕໍ່ກັນເນາະ. ຟັງບໍ່ໄດ້ກໍໄດ້ຄວບຄວມນັ້ນເນາະ. ປະຊຸມກັນກ່ອນເນາະ. ສາສະໜາກໍຈັກດອກ. ເພິ່ນວ່າ ຮັກແຕ່ເກົ່າເລີຍ ຄັນສົ່ງສະການບໍ່ໄດ້ ບໍ່ໄດ້ເຮັດຕິ. ແມ່ນໆໆ ວ່າຫຼັງປີໃໝ່ພຸ້ນຈັກເນາະ. ປີໃໝ່ກໍ ມາບັດວິດນີ້ ມື້ຮືຜູກແຂນເດີເດ້ບັດນີ້. ເພາະວ່າມື້ນີ້ກໍວັນທີ 11 ເນາະ ມື້ອື່ນ 12 ບັດເພິ່ນຊິສົ່ງສະການ ມື້ນີ້ ຜູ້ເພິ່ນເສຍຫັ້ນເນາະ. ກໍບໍ່ເປັນຫຍັງ ເຮົາກໍເຖິງຈະບໍ່ທັນກໍ ເຮົາເອົາສັ່ງມາໄວ້ ແລ້ວກໍວ່າເຮົາຈະເຮັດຕໍ່ ກໍຍັງວ່າມີໄວ້ກ່ອນເນາະ ບໍ່ໄດ້ຍາກເນາະ. ສັ່ງມາມື້ອື່ນແລ້ວກໍເອົາໃຫ້ເພິ່ນເອົາໄວ້ອັນເຮືອນຜູ້ບ້ານ. ບໍ່ເປັນຫຍັງ ເຮົາສັ່ງມາແລ້ວກໍເຮັດບໍ່ເຮັດກໍເຮົາ ວ່າແລ້ວກໍເຮັດຫຼືບໍ່ເຮັດກໍເອົາໄວ້ຫັ້ນກ່ອນເນາະ. ໄວ້ຫັ້ນ. ວັນນີ້ວິດປີໃໝ່ແລ້ວ ຈັ່ງເລີ່ມຕໍ່. ໂດຍ ໂດຍ. ຕອນເຂົ້າປີໃໝ່ຄືຊິມີຜູ້ເຮັດ. ແມ່ນໆ ໃຜກໍຢາກຫຼິ້ນເດ້ເນາະ. ຢາກໄປໂລດ. ແມ່ນໆ ເຂົ້າໃຈ. ມື້ນີ້ເພິ່ນກໍມາເຮັດຈັກໜ່ວຍໃດແດ່ ມື້ນີ້ເພິ່ນມາເຮັດມື້ນີ້? ໜ່ວຍໜຶ່ງ ໜ່ວຍສອງ ໜ່ວຍສາມ. ອໍ ອັນມັນຕໍ່ໄປກໍແມ່ນໜ່ວຍ ໜ່ວຍສີ່ ໜ່ວຍສີ່ ໜ່ວຍຫ້າ. ຖືກໜ່ວຍເຮົາເອງແມ່ນບໍ່ບັດນີ້? ຖືກໜ່ວຍເຮົາເອງແລ້ວກໍຢູ່ ບໍ່ໄດ້ກໍ ຮອບໜ້ານີ້ ຮອບຊິມານີ້ ຄືວ່າເພິ່ນປະກາດກໍແມ່ນຖືກໜ່ວຍເຮົາເອງເລີຍເນາະ. ແມ່ນ. ໂດຍ ໜ່ວຍສາມ ໜ່ວຍສີ່ ໜ່ວຍຫ້າ ເອີຍ ໜ່ວຍ ໜ່ວຍສີ່ ໜ່ວຍຫ້າ ໜ່ວຍຫົກ. ໜ່ວຍສີ່ ໜ່ວຍຫ້າ ໜ່ວຍຫົກເນາະ. ນີ້ຮອດສາມເນາະ. ນີ້ຮອດສາມ. ເອົາ ກະຊິມີຢູ່ດອກພີ່ນ້ອງເນາະ ສົມທົບປູນຊ່ອຍນະ ສົມທົບປູນຊ່ອຍ ພໍດີແຈ້ງໄວ້ກ່ອນເລີຍກໍໄດ້ເນາະ ສອງໂຕນ ຊິສົມທົບປູນຈັກສອງໂຕນພີ່ນ້ອງເອີຍເນາະ. 40 ສອບເນາະ ສອງໂຕນ. ແມ່ນ 40 ສອບ ສອງໂຕນກໍ 40 ສອບຫັ້ນນະ. ກະບໍ່ແມ່ນທາງບໍ່ແຊນເອງດອກພີ່ນ້ອງເອີຍເນາະ ເລື່ອງລາຍລະອຽດກະຜູ້ໃດຫຼຽວປູນມາຈັ່ງຊິບອກ. ໂດຍ ໄດ້ປູນມາກ່ອນ ເພາະວ່າມື້ນີ້ກໍແລ່ນໄດ້ ແລ່ນໄປຫັ້ນໄປນີ້ແດ່ນະ ມັນບໍ່ທັນພີ່ນ້ອງເອີຍເນາະ. ມື້ດຽວເຮົາຊິ ມື້ອື່ນ ມື້ອື່ນຊິສັ່ງເຂົ້າມາໃຫ້ ເຂົາວ່ານັ້ນກະສັ່ງມາກະເອົາໃບໄວ້ໃຫ້ກັນ ໄວ້ໃຫ້ກໍໄດ້ເນາະ. ໂດຍ ໂດຍ ເອົາ ຂອບມຸກຂອບໃຈຫຼາຍໆເນາະ. ໂດຍ ໂດຍ. ຜູກແຂນ ທີ 3 ຜູກແຂນໃນບ້ານໃໝ່ ໂຄງການບ້ານເດີ. ໂດຍ ໂດຍ. ມື້ໜຶ່ງນີ້ເພິ່ນເຮັດໄດ້ຈັກແມັດ ມື້ໜຶ່ງນີ້ທາງນີ້? ແຕ່ວ່າເຮັດໃຫ້ຊິຕັ້ງລາງຮອດ 55 ແມັດພຸ້ນແຫຼະ ແຕ່ລະຈຸ. ເຮັດແຕ່ເກົ່າກໍ 15 ແມັດ. ວ່າແລ້ວກໍ 15 ແມັດເນາະ. 3 ແມັດຄູນ 15. ວ່າແລ້ວກໍປີນີ້ເຮົາກໍບໍ່ຮູ້ວ່າຊິໄດ້ໄປຮອດໃສເນາະ ບໍ່ຮູ້ວ່າຊິໄດ້ໄປຮອດໃສນະ. ວ່າແລ້ວກໍເນາະ ເຮັດໄປເລື້ອຍໆເນາະ ຕາມງົບຕາມກຳລັງ ຕາມງົບຕາມກຳລັງເຮົາ ໄດ້ຊ່ຳໃດເຮົາກໍເຮັດໄປຊ່ຳນັ້ນພີ່ນ້ອງເອີຍເນາະ. ໄດ້ຊ່ຳໃດເຮັດໄປຊ່ຳນັ້ນ. ໄປຊ່ຳມັນຮອດຍາມ ຍາມໄຮ່ຍາມນາ. ບັດນີ້ຮອດລະດູນາປຸບກໍຜູ້ໃດປີໜ້າຜູ້ໃດບັດນີ້ເນາະ. ໂອ້ ເຮັດນາແລ້ວບັດນີ້ເນາະ. ເຮັດນາເຂົ້າເລົ້າພຸ້ນແລ້ວບັດນີ້ ຈັ່ງສືບຕໍ່ໃໝ່ເນາະ. ໃໝ່ອີກ. ໂອ້ຍ ປີໜ້ານີ້ຮອດໄຮ່ນາຫ້າງເນາະ. ຮອດຢູ່ເນາະ. ໂດຍ ເອົາເນາະ ເຮັດໄປເລື້ອຍໆແຫຼະເນາະ ຂະຫຍັບໄປເລັກໆນ້ອຍໆ. ມື້ນີ້ກະຖືວ່າເພິ່ນກະມາເຮັດຢູ່ພີ່ນ້ອງເອີຍເນາະ. ມາເຮັດແລ້ວມື້ນີ້ກໍໜ່ວຍໜຶ່ງ ໜ່ວຍສອງ ໜ່ວຍສາມ. ໂດຍ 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 ເບິ່ງໄປ ເບິ່ງ ໜ່ວຍເຂັ້ມແຂງ ໜ່ວຍເຂັ້ມແຂງມື້ນີ້ເນາະ. ມື້ນີ້ວ່າເຂົາທຳມະດາເຂົາມາ. ໜ່ວຍເຂັ້ມແຂງບໍ່? ພີ່ນ້ອງເອີຍ ພຸ້ນນະເນາະ ຖືວ່າເຮັດຂ້າງໜຶ່ງກ່ອນເນາະ. ຊອຍນ້ອຍນີ້ມາແລ້ວກໍເຮັດຕົວນີ້ມາອີກ. ເຮັດຊອຍນີ້ມາກ່ອນ. ທາງກາງດີ ເຮັດແບບນີ້. ເຮົາເຮັດເຕັມມາເລີຍນັ້ນ ທາງກາງບາງເດ້. ຄັນເຮົາເຮັດແບບນີ້ ມັນໄດ້ຈາກ 15 ເລີຍ. ມັນກໍໄດ້ເຕັມເລີຍເນາະ. ມັນໄດ້ເຕັມ ມັນໄດ້ມາເລີຍ. ກໍຖືວ່າໜາຢູ່ເນາະ ພໍສົມຄວນຢູ່ເລີຍພີ່ນ້ອງເອີຍ. 55 ເດ້ ໄດ້ແບບຕາມແບບນີ້ເລີຍເນາະ. ແມ່ນ. ໂດຍ ເພິ່ນແລ້ວພີ່ນ້ອງເອີຍ ດຽວແຈ້ງທາງອັນຮອງນາຍບ້ານເພິ່ນໄວ້ເລີຍຫັ້ນແຫຼະ ມື້ອື່ນ ແຕ່ວ່ານັ້ນກໍຊິເອົາປູນມາສົມທົບຊ່ອຍເພິ່ນນຳພີ່ນ້ອງເອີຍເນາະ. ໂອ້ ສອງໂຕນກໍ ເຂົາວ່າເຮັດກໍໄດ້ຫຼາຍເຕີບຢູ່ເດ້ເນາະ. ກະ ໂຕນີ້ກໍເປັນໂຕນີ້ ໄດ້ຢູ່. ອັນແຮ່ຊາຍນີ້ລົດໜຶ່ງເທົ່າໃດ ແຮ່ຊາຍນີ້? ລ້ານຫ້າ ຊາຍນີ້ລ້ານຫ້າ ລົດໃຫຍ່ເລີຍບໍ່ນີ້? ລຸ້ນກາງ. ລຸ້ນກາງ ບໍ່ແມ່ນລົດໃຫຍ່ເນາະ. ລຸ້ນກາງນີ້ ລ້ານຫ້າເນາະ. ບາງຮ້ານກໍລ້ານຫົກກໍມີ. ແຕ່ວ່າໂຕແຮ່ນີ້ ແຮ່ນີ້ຊິແພງກວ່າແມ່ນບໍ່? ແຮ່ແພງກວ່າເດ້ ແຮ່. ແຮ່ຊິແພງກວ່າພີ່ນ້ອງເອີຍເນາະ. ໂອ້ ພຸ້ນນະ ຄືສຽງດັງແທ້ບັດນີ້. ບໍ່ ເອົາຈ້ະ ໂອເຄ ຂອບໃຈຫຼາຍໆເນາະ ດຽວຊິເອົາເຄື່ອງລົງກ່ອນ. ນີ້ກະຕູ້ແຊ່ນ້ຳແຂງ. ໂດຍ ໂດຍ ພຸ້ນແຫຼະ ດຽວມື້ອື່ນກະຊິຊື້ສັ່ງປູນມາມອບໃຫ້ເພິ່ນ ພີ່ນ້ອງເອີຍເນາະ ມື້ອື່ນກ່ອນ. ພໍດີກະຊິຮອດໜ້າເຮືອນບ່າວແສນນັ້ນແຫຼະນີ້ ກະຖືວ່າຮອດແລ້ວແຫຼະ ພີ່ນ້ອງເອີຍເນາະ. ໄດ້ ໂອ້ ໄດ້ຮອດນີ້ກະຄັກແລ້ວນີ້. ພຸ້ນນະ ພີ່ນ້ອງເອີຍເນາະ ເພິ່ນພາກັນມາເຮັດກັນຫຼາຍຄົນຢູ່ເນາະ. ເຮົາມາອັບເດດເບິ່ງຮ້ານເຮົາເລີຍ ພີ່ນ້ອງເອີຍ ບາດນີ້ເນາະ. ຮ້ານເຮົາກະຖືວ່າສຳເລັດຮຽບຮ້ອຍເບິດແລ້ວ ບາດນີ້ ພີ່ນ້ອງເອີຍເນາະ. ປະຕຸມປະຕູເພິ່ນກະຕິດຕັ້ງສຳເລັດແລ້ວ ພີ່ນ້ອງເອີຍເນາະ. ໄປເບິ່ງບ່າວບຸນເຄີຍກ່ອນ. ຫື ເປັນຈັ່ງໃດເນາະ? ເປັນຈັ່ງໃດ? ບໍ່ສະບາຍບໍ່? ເພິ່ນວ່າເພິ່ນບໍ່ສະບາຍ. ໂດຍ ນີ້ແຫຼະ ພີ່ນ້ອງເອີຍເນາະ ເພິ່ນພາກັນເຮັດທາງສາມັກຄີກັນມື້ນີ້ເນາະ ໜ່ວຍ 1 ໜ່ວຍ 2 ໜ່ວຍ 3 ພີ່ນ້ອງເອີຍເນາະ. ຕໍ່ໄປກໍແມ່ນໜ່ວຍ 4 ໜ່ວຍ 5 ໜ່ວຍ 6 ເປັນໜ່ວຍທາງບ່າວແສນເອງ ພີ່ນ້ອງເອີຍ ມື້ຕໍ່ໄປເນາະ. ແຕ່ວ່າມື້ອື່ນນະ ບໍ່ຮູ້ວ່າເພິ່ນຊິເຮັດບໍ່ ຫຼືວ່າຈັ່ງໃດນະ ເພາະວ່າທາງບ້ານກໍມີວຽກມີງານແດ່ ກໍເຮັດໄປຕາມກຳລັງຫັ້ນແຫຼະ ພີ່ນ້ອງເອີຍເນາະ. ໄປຊະ ອັນນີ້ກໍຖືວ່າຮ້ານເຮົາກໍຖືວ່າເພິ່ນຕິດຮຽບຮ້ອຍເບິດແລ້ວເນາະ ພີ່ນ້ອງເນາະ. ຕິດປະຕຸມປະຕູ ເຫຼັກກໍຮຽບຮ້ອຍເບິດແລ້ວເນາະ. ອັນນີ້ກໍທາງບ່າວແສນຍັງຊິເອົາອັນໄມ້ເຊລາປິດໄວ້ຢູ່ເດີ ພີ່ນ້ອງເດີ ໂຕນີ້ເນາະ ເພາະວ່າມັນຍັງເປັນຮູຢູ່ ພີ່ນ້ອງເອີຍ ປິດໄວ້ເນາະ. ຖືວ່າສຳເລັດຮຽບຮ້ອຍເບິດແລ້ວແຫຼະ ປິດປະຕຸມປະຕູກະເນາະ. ເອົາ ຜູ້ທາງເພິ່ນກະພາກັນມາເທທຸມເທທາງມື້ນີ້ ພີ່ນ້ອງເອີຍ ຢູ່ເຊິ່ງໜ້າບ້ານເຮືອນຊານຂອງທາງບ່າວແສນເນາະ. ເອົາ ດຽວເຮົາຊິເອົາຕູ້ລົງຊະກ່ອນບາດນີ້ ພີ່ນ້ອງເອີຍເນາະ. ເອົາຕູ້ເອົາຫຍັງລົງແລ້ວກະຈັ່ງຊິມາລອງເບິ່ງບາດນີ້ເນາະ. ແຕ່ວ່າຍັງບໍ່ທັນໄດ້ພາສຽບມື້ນີ້ດອກ ພີ່ນ້ອງເອີຍ ຕູ້ກະໄດ້ເນາະ. ຍັງບໍ່ທັນໄດ້ພາສຽບມື້ນີ້ ດຽວເອົາລົງປະມານຈັກຕອນແລງແລ້ວຊິສຽບລອງເບິ່ງ ແລ້ວກະມັນເປັນຈັ່ງໃດ ຄັນມັນເປັນແລ້ວກໍຖືວ່າໂອເຄ ພີ່ນ້ອງເອີຍເນາະ. ດຽວເຮົາຊິບອກລາຍລະອຽດເນາະ ຄືຕູ້ເຢັນນີ້ກະແມ່ນທາງໃດຊື້ໃຫ້ເຮົາ ພີ່ນ້ອງເອີຍເນາະ. ແມ່ຕູ້ກັບບ່າວທັອບເພິ່ນມາຍໍຊ່ອຍ ພີ່ນ້ອງເອີຍ. ໄດ້ບໍ່ ໄດ້ບໍ່? ມືດຽວເລີຍເນາະ ຮຶກອີ່ເລາະ. ເອົາໄວ້ນີ້ກໍໄດ້ ໄວ້ແຈນີ້. ອ້າວ ຂອບມຸກຂອບໃຈຫຼາຍໆ. ເປັນແນວໃດຕິ? ຂອບໃຈຫຼາຍໆເດີ. ຍັງຕູ້ນັ້ນ ວ່າເທື່ອລະຕູ້ກ່ອນ. ໂດຍ ຕອນນີ້ກໍເຕັມລົດເລີຍເນາະ. ເຕັມລົດເລີຍ ເພື່ອໂຟມ. ເຮົາຕ້ອງຕັດອອກເລີຍບໍ່? ແມ່ນ ເຮົາຕ້ອງຕັດອອກເດ້. ເອົາໄປໄວ້ມຸມນັ້ນບໍ່ ບ່າວແສນ? ມຸມລົດນະ. ມີຢູ່ຕູ້ເຢັນ. ມີແຕ່ຂີ້ຝຸ່ນພີ່ນ້ອງເອີຍ. ໄວ້ໃນເຮືອນກ່ອນ. ຮ້ານເຮົາຍັງບໍ່ແລ້ວເນາະ. ຫຼັງປີໃໝ່ພຸ້ນແຫຼະຈັ່ງ ທາງໃດ ທາງໜ້າບໍ່ຮູ້ເລີຍ. ມຸມນີ້ແຫຼະ. ມາ ແກະເບິ່ງບໍ່? ເອົາມາຕັດກັນ. ພຸ້ນ ອັນເຄື່ອງກາຍຢູ່ຫ້ອງນ້ຳ. ຕັດໄປເລີຍພີ່ນ້ອງເອີຍເນາະ. ແກະກ່ອງນີ້ດອກເນາະ. ແກະກ່ອງ ໄມ້ແກະກ່ອງ. ເອົາ ກ່ອນອື່ນພີ່ນ້ອງເອີຍເນາະ ກ່ອນອື່ນກະຕູ້ເຢັນໜ່ວຍນີ້ເນາະ ໄດ້ມາແບບໃດພີ່ນ້ອງເອີຍເນາະ ກະແຈ້ງພີ່ແຈ້ງນ້ອງກ່ອນ. ກະທາງແມ່ເລັກຄືເກົ່າພີ່ນ້ອງເອີຍເນາະ ທີ່ວ່າສະໜັບສະໜູນຊື້ຕູ້ແຊ່ນ້ຳແຂງ ຫຼືວ່າຕູ້ແຊ່ໄອສະຄຣີມເນາະ. ຊື້ມາໃນລາຄາເປັນເງິນບາດເນາະ ເປັນເງິນບາດນີ້ 11,600 ບາດເນາະ. ພີ່ນ້ອງວ່າຖືກຫຼືແພງພີ່ນ້ອງເອີຍ. ແລ້ວກະເປັນເງິນກີບ 7,400,000 ບໍ່? ໂດຍ 420,000 ເນາະ. ແມ່ນ. 20,000 ນັ້ນກໍບໍ່ລົດໃຫ້ອີກເດ້ພີ່ນ້ອງເອີຍ. ບໍ່ໄດ້ ລົດຫຼາຍເດ້ ບໍ່ໄດ້ເປັນພັນເລີຍ. ເພິ່ນລົດເປັນພັນເດ້ 1,000 ບາດ. ບໍ່ໄດ້ແຮງເນາະ. ປົກກະຕິນະ ມັນ 12,600 ເດ້ວ່າຊັ້ນ. ແມ່ນ. ແລ້ວບັດນີ້ ຍັງຕູ້ແຊ່ ຍັງຕູ້ແຊ່ນະ ລືມບັດນີ້. ອໍ. ຕູ້ແຊ່ກະແລັມ. ເອົາ ຍັງຕູ້ແຊ່ເຄື່ອງດື່ມບັດນີ້ພີ່ນ້ອງເນາະ ໂຕນີ້ໄດ້ມາແລ້ວເນາະ ເພາະວ່າແລ້ວເຮົາຊິຊື້ແບບວ່າສອງອັນ ແລ້ວມັນກໍໃສ່ມາບໍ່ໄດ້ນະເນາະ. ແມ່ນ ເພື່ອກ່ອງເພື່ອໂຟມໂລດ ເຕັມລົດອາຍະເລີຍເນາະ. ແທນ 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 ໂອ້ ສຸດຍອດ ໄຟບໍ່ຊັອດເນາະໂຕນີ້ເນາະ. ໄຟບໍ່ຊັອດ ບໍ່ໄດ້ລອງເລີຍ. ແຕ່ມັນກໍມີລົມຢູ່ເດ້ນະ ກໍຄືວ່າເຮົາລອງນີ້ຊັອດແນ່ນອນອັນນີ້. ແມ່ນ. ບໍ່ ຫົວໜ້າຜິດແລ້ວຂ້ອຍວ່າ. ມັນຕ້ອງທາງນີ້ເນາະ ໂຄກພີ່ນ້ອງ. ວ້າ ງາມອີ່ຫຼີ ອັນນັ້ນມາເຫັນມາແລງນີ້ ຫ້ວຍ. ດີໃຈ ບໍ່ແມ່ນງ່າຍເດ້ນີ້ນະ. ໂອ້ ເພາະວ່າເພິ່ນມັກສີແດງຢູ່ແລ້ວເດ້. ສີແດງງາມເລີຍພີ່ນ້ອງເນາະ ໃໝ່ແກະກ່ອງເລີຍເນາະ. ໂດຍ ມັນຢູ່ ສີກອອກເບິ່ງຢູ່ ເປີດເບິ່ງຢູ່. ມີກຸນແຈຢູ່ເດ້ນີ້ນະ. ມີກຸນແຈລັອກເດ້. ເອີ ນີ້ສີກແລ້ວກໍເປີດເບິ່ງຢູ່ເພາະ. ມັນໄປເຢັນແບບໃດນີ້ເນາະ. ເອົ້າ ຕ້ອງໄປ ສີກໄດ້ບໍ່? ຕ້ອງໄປຖາມໂຮງງານຜະລິດເດີ ມັນເຢັນແບບໃດ. ບໍ່ ມັນຄືບໍ່ມີຊ່ອງອອກຊ່ອງລົມມັນອອກມານະ. ມັນອາດຊິຢູ່ພີ້ລະມັ້ງ ວ່າຊັ້ນ. ນີ້ນະ ຊ່ອງລົມຍັງຊະນີ້ ຢູ່ພີ້ ຢູ່ລຸ່ມພີ້. ສີແດງມັນຕ້ອງ ໂອ້ຍເນາະ ປູດປືດ ພີ່ນ້ອງເນາະ. ເອີ ມີຢູ່ໜຶ່ງ ສອງ ສາມ ສີ່ ຫ້າ ຫ້າຊ່ອງເນາະ. ໂດຍ. ເຮົາໃຊ້ໄດ້ສະເພາະໂຕນີ້ແມ່ນບໍ່? ໃຊ້ໄດ້ສະເພາະເທິງນີ້ເນາະ. ນີ້ແມ່ນ ຖ້າໂຕນີ້ເດ້ ໂຕນີ້ຢູ່ລຸ່ມນີ້ກໍໃຊ້ໄດ້. ບໍ່ ໂຕລຸ່ມມັນນີ້ ເຮົາໃຊ້ບໍ່ໄດ້ແມ່ນບໍ່? ໄດ້ ເອົາອອກໄດ້ເນາະ. ໄດ້ ເອົາອອກໄດ້ເດ້ ເອົາອອກໄດ້ເດ້. ໂຕລຸ່ມມັນນັ້ນ ຕາມທີ່ເຮົາໄປຊື້ຢູ່ຮ້ານຄ້າເພິ່ນນະ ເພິ່ນຊິແຊ່ເປັນລີດອກລີໂລບໍ່ ຫຼື ເປັນລີໂລກ່ອງນ້ອຍໆ ເປັນໃຫ້ມັນເປັນນ້ຳແຂງຫັ້ນນະ ແລ້ວກະນ້ຳແຂງຊີ້ນະ ເຮົາແຊ່ຢູ່ລຸ່ມຫັ້ນ. ບໍ່ ສ່ວນຫຼາຍລະນ້ຳແຂງ ຄືໂຕຢູ່ເທິງນີ້ເພິ່ນຈະເອົາໂຕພວກເພິ່ນເຮັດຊັ້ນວາງໄວ້ໃຫ້. ເປັນລີໂລງລີໂລ ເປັນອັນນັ້ນນະ ເປັນກະລົງກະແລັມຫັ້ນແຫຼະ ກະແລັມຢູ່ເທິງນີ້. ມັນຄືກຸ້ມເນາະ. ກ່ອງໃໝ່ ເຮົາບໍ່ສຽບເບິ່ງບໍ່ ມະແລງບໍ່? ບໍ່ ເຮົາສຽບໄປແລ້ວ ມະແລງກ່ອນ. ເຮົາຂົນມາເດ້ເນາະ. ເຮົາແກ່ມາ ຢ້ານມັນ ຕາມປົກຢູ່ບໍ່ເນາະ? ຕາມປົກເລີຍເນາະ. ຕາມປົກເລີຍ. ເອີ ເປັນສະວິດ ສະວິດ ມັນຄືມີສະວິດແດງ ສະວິດຂຽວ. ໂອ້ ໄຟມັນອັນນີ້ເນາະ. ແມ່ນ ໄຟບອກ. ນີ້ ໃຊ້ປິດກໍໄດ້ ມັນປະມານນີ້ເນາະ ມັນປິດ ເປີດ ປິດ ເອີ ປິດ ປິດເນາະ ຖືວ່າປິດ. ບໍ່ເຄີຍໃຊ້ເນາະ. ໂອ້ ມີຮອດເບີ 5 ຢູ່ເດ້. ໂດຍ. ເຮົາຈັ່ງສຽບລອງເບິ່ງເນາະ. ຕອນແລງກ່ອນເນາະ. ເພິ່ນວ່າຖ້າວ່າໄຟບໍ່ເຂົ້າ ບໍ່ເຢັນບໍ່ຫຍັງ ກໍປ່ຽນພາຍໃນ 3 ມື້ ປ່ຽນເປັນອັນໃໝ່ເລີຍນະ ບ່າວແສນ. ງາມໆ ພີ່ນ້ອງເນາະ. ກວບໄວ້ອີກຄືເກົ່າບໍ່? ໃຫ້ອານົນມາເປີດມາແລງ. ເພິ່ນລຸ້ນບໍ່? ໃຫ້ເພິ່ນລຸ້ນເດ້ ແບບແກະກ່ອງຊີ້ນະ. ເຄີຍໄດ້ເທື່ອແບບນີ້ພີ່ນ້ອງເອີຍ. ແຍງແລ້ວແຍງອີກບໍ່? ເຈົ້າບໍ່ໄດ້ຂາຍເຄື່ອງ ເຈົ້າກໍບໍ່ໄດ້ແລ້ວເນາະ. ບັດນີ້ເຈົ້າຊິຂາຍເຄື່ອງ ຂາຍກະແລັມ ເຈົ້າກໍໄດ້ຊື້ແລ້ວ. ອັນນີ້ບໍ່ຂອງແມ່ຂອງເທີນະ? ໂດຍ ແມ່ນແລ້ວ. ແບບດຽວກັນເລີຍ. ແບບດຽວກັນເລີຍ. ໂປະເລີຍເນາະ. ໂປະເລີຍ. ໂອ້ ເພິ່ນມາເຫັນນີ້ເພິ່ນຊິຢາກໃຫ້ໄດ້. ດຶງດູດລູກຄ້າເລີຍນະ ກະແລັມກະເນາະ. ຮູບກະແລັມກະໄດ້. ເອົາ ໂອເຄແຫຼະພີ່ນ້ອງເນາະ ຈັ່ງໃດກະທາງບ່າວແສນກະຊິໄດ້ຈົບຄລິບໄວ້ສ່ຳນີ້ກ່ອນເນາະ ຖືວ່າຕູ້ເຢັນດຽວນີ້ກະມາຮອດເຮືອນແລ້ວພີ່ນ້ອງເອີຍເນາະ ກະດີມຸກດີໃຈຫຼາຍ ຖືວ່າໄດ້ຕູ້ແຊ່ໄອສະຄຣີມເນາະ. ໄອສ ສ່ກະແລັມ ໃສ່ກະແລັມ ພີ່ນ້ອງເອີຍ ວ່າມັນລັອກໝ່ອງໃດ ຈຶ່ງເປີດກຸນແຈຄັກແນ່. ຫາໝ່ອງລັອກບໍ່ໄດ້. ເອີ ໝ່ອງກຸນແຈມັນຢູ່ໃສ? ອາດຊິອັນນີ້ບັງມັ້ງເພາະ ໂຟມບັງຢູ່ມັ້ງ. ມີກຸນແຈ ບໍ່ມີໝ່ອງລັອກ ໂຟມບັງມັ້ງ. ເອີ ແມ່ນເນາະ. ໂຟມບັງຢູ່. ເອົາໂຟມອອກກ່ອນເນາະ. ແມ່ນ. ເຮັດແມ່ນຕົວນີ້ລັອກຂຶ້ນມານີ້ ປຸບຂຶ້ນມາໂລດ ມັນຊິເປັນຂຶ້ນມາບໍ່ຈັກ. ມັນມີກຸນແຈໃດ໋. ເອົາຕົວສັ້ນນັ້ນລົງ ຢາກໄຂໄປກະ ເອົາສັ້ນຕົວນັ້ນລົງ. ເລືອກງ່າຍເນາະ ເລືອກມານີ້ກໍໄດ້ ມາທາງໃດກໍໄດ້. ນີ້ ກຸນແຈຂ້າງໃນ. ໂອ້ ພີ່ນ້ອງເອີຍ. ບັດເຮົາອັນໃຊ້ຈິງແລ້ວກໍບໍ່ໄດ້ລັອກດອກ ບ່າວແຊນເອີຍ. ເນາະ. ແມ່ນ ລູກຄ້າເພິ່ນກໍຕ້ອງໄຂ. ລັອກມັນກໍບໍ່ໄດ້ຂາຍ. ເອີ ລັອກກໍບໍ່ໄດ້ຂາຍແລ້ວວ່າ. ເປັນຈັ່ງໃດເຈົ້າ ດີໃຈຢູ່ບໍ່? ໂອ້ຍ ດີໃຈສຸດໆ ດີໃຈ ບ່າວແຊນເອີຍ ດີໃຈ. ຕື່ນເຕັ້ນເລີຍພີ່ນ້ອງ ຕື່ນເຕັ້ນ. ແດງຄັກ ງາມໆ ພີ່ນ້ອງເອີຍ. ເອົາເນາະ ຈັ່ງຊັ້ນແຫຼະພີ່ນ້ອງ ສຳລັບຄລິບນີ້ກໍທາງບ່າວແຊນຈະໄດ້ຂໍຕົວຈົບຄລິບໄວ້ກ່ອນເນາະ. ຂອບຄຸນ ຂອບຄຸນທາງແມ່ເພັດເດີເນາະ ທີ່ສະໜັບສະໜູນຕູ້ແຊ່ເຂົ້າມາເນາະ. ໂດຍ. ທາງຮ້ານເຮົາກໍຖືວ່າໃກ້ຈະສຳເລັດແລ້ວພີ່ນ້ອງເອີຍເນາະ ກໍຄ່ອຍທະຍອຍຊື້ເຄື່ອງມາພີ່ນ້ອງເອີຍເນາະ. ໂດຍ. ຊັ້ນວາງກໍສັ່ງແລ້ວເນາະ ຊັ້ນວາງເຄື່ອງກໍແມ່ນສັ່ງແລ້ວ ແຕ່ທາງແມ່ເພັດສະໜັບສະໜູນເຂົ້າມາຄືເກົ່າພີ່ນ້ອງເອີຍເນາະ. ໂດຍ. ກໍມູນຄ່າທີ່ວ່າສັ່ງຊັ້ນວາງນັ້ນກໍພໍດີຕົກຢູ່ 11 ລ້ານ 8 ແສນພີ່ນ້ອງເອີຍເນາະ. ປາດໂທ້. ໂອ້ຍ ເປັນຮ້ານຄ້າພີ່ນ້ອງເອີຍເນາະ. ບໍ່ ເປັນທຳມະດາ. ຕອນແລກຂ້ອຍຄິດວ່າຊິບໍ່ແພງປານນີ້ເນາະ. ບັດພໍເຮົາໄປຖາມ ສອບຖາມລາຄາແລ້ວ ປາດໂທ້. ມີແຕ່ແນວຫຼັກພີ່ນ້ອງເນາະ ມີແຕ່ລາຄາຫຼັກໝື່ນຫັ້ນນະ. ອັນນີ້ກໍໝື່ນປາຍເນາະ ເປັນເງິນ ເພາະວ່າມັນຫຼາຍອັນເດ້ ເພາະເຮົາຊິວ່າມັນພໍເບິດຮ້ານເຮົາເລີຍເດ້. ມັນມີທັງໂຊນກາງ ໂຊນຂອບແດ່ນະ. ກໍໂທ້ເນາະ ຈັກຊິແນວໃດພີ່ນ້ອງ ທາງບ່າວແຊນກໍເນາະ ອຶ້ງເລີຍ. ຈັກຊິຂອບບຸນຂອບຄຸນຈັ່ງໃດ ຈັ່ງຊິແບບວ່າສົມກັບແມ່ເພິ່ນຊ່ອຍເຮົາຫັ້ນນະ. ເຮົາກໍຊິພະຍາຍາມນີ້ແຫຼະ ເຮັດໃຫ້ດີທີ່ສຸດເນາະພີ່ນ້ອງເນາະ. ໂດຍ. ເທົ່າທີ່ວ່າທາງແມ່ເພິ່ນສະໜັບສະໜູນມາ ເຮົາກໍຊິພະຍາຍາມຄ້າຂາຍໃຫ້ງອກເງີຍຂຶ້ນມາເນາະ. ໂດຍ. ໄດ້ຕໍ່ຍອດໄປໄດ້ຫັ້ນນະພີ່ນ້ອງເອີຍເນາະ. ກໍຂອບຄຸນ ຂອບຄຸນທາງແມ່ຫຼາຍໆ ທີ່ມອບໂອກາດໃຫ້ທາງຄອບຄົວບ່າວແຊນພີ່ນ້ອງເອີຍເນາະ. ກໍຂໍໃຫ້ແມ່ ປີໃໝ່ນີ້ກໍຂໍໃຫ້ແມ່ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີແມ່ເດີ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຫວັງດັ່ງປາດຖະໜາເນາະ. ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນ ສຸກກາຍສຸກໃຈເນາະ ເປັນຮົ່ມໂພຮົ່ມໄຊໃຫ້ກັບລູກຫຼານຕໍ່ໄປເດີແມ່ເດີເນາະ. ຊ່ວຍເຫຼືອຄົນທຸກຄົນຍາກນຳແດ່ເນາະ ທາງແມ່ເພິ່ນກໍເນາະ ຊ່ວຍເຫຼືອທັງຄົນທຸກຄົນຍາກ ແລ້ວກໍຊ່ວຍທັງຄອບຄົວບ່າວແຊນພີ່ນ້ອງເນາະ. ກໍຂໍໃຫ້ແມ່ໄດ້ບຸນຫຼາຍໆ ບຸນຮອດຍອດເຖິງເດີແມ່ເດີ. ຂໍໃຫ້ຄອບຄົວມີແຕ່ຄວາມສຸກຄວາມຈະເລີນເນາະ ສຸກກາຍສຸກໃຈຕະຫຼອດປີຕະຫຼອດໄປເດີແມ່ເດີ. ສາ ສາທຸເນາະ. ໂດຍ ໄປເນາະພີ່ນ້ອງເນາະ. ໂດຍ. ອຳລາໄປກ່ອນແລ້ວ ສະບາຍດີ. ສະບາຍດີພີ່ນ້ອງເອີຍເນາະ.